ພໍ່ແມ່ພີ່ນ້ອງວ່າຫຍັງນີ້ ພໍ່ແມ່ພີ່ນ້ອງ. ນີ້ ນ້ອງລອຍຍັງບໍ່ຮູ້ວ່າຊິເອົາອັນນີ້ເຊີໄພເພິ່ນ ພໍ່ແມ່ພີ່ນ້ອງ ຊິເອົາອັນນີ້ເຊີໄພເພິ່ນ ໂດຍຊິເອົາໄວ້ໃນຖົງ ພໍ່ແມ່ພີ່ນ້ອງເນາະ ຊິເອົາໄວ້ໃນຖົງ ເພາະວ່າມື້ເຊົ້ານີ້ໄປຊື້ໃຫ້ເພິ່ນ. ແມ່ນ ແລ້ວກໍໄດ້ໜ້ອຍດຽວນະ. ມາຕໍ່ຫຼຸດນຳເພິ່ນ ເທົ່າໃດກໍເອີຍ? 200,000 ກີບ. ເອີ 200,000 ກີບນະ. ຕົວນີ້ບໍ່? ອ່ະ ຈ່າຍເງິນໃຫ້ເພິ່ນ ຕົວນີ້ເນາະ 200,000 ໂດຍ ເປັນເງິນນະ ປັດຕອນນັ້ນງາມ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບ ເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ມື້ນີ້ກະມາຫານ້ອງລອຍຄືເກົ່າເນາະ. ບ່າວນົງກະມີໜ້າທີ່ເປັນສະພານບຸນເດີ ພໍ່ແມ່ພີ່ນ້ອງ. ຜູ້ໃດທີ່ວ່າບໍ່ມັກເບິ່ງ ຫຼື ບໍ່ມັກຊົມນ້ອງລອຍ ກະກະລຸນາຢ່າຄອມເມັນທີ່ມັນຮຸນແຮງເນາະ, ກະໃຫ້ກຽດເຊິ່ງກັນແລະກັນ ພໍ່ແມ່ພີ່ນ້ອງ, ບໍ່ວ່າຈະເປັນທາງນ້ອງລອຍ ແລະ ບ່າວນົງນະ. ບ່າວນົງກະເຄົາລົບພໍ່ແມ່ພີ່ນ້ອງທຸກຄອມເມັນ ທຸກການຮັບຊົມນັ້ນແຫຼະ, ແຕ່ບາງເທື່ອກະຄອມເມັນແຮງເກີນໄປນະ, ບ່າວນົງກະຖືວ່າບໍ່ຄ່ອຍໂອເຄປານໃດ ຄັນເວົ້າເລື່ອງ ເອີ້ນວ່າມາລະຍາດເນາະ ພໍ່ແມ່ພີ່ນ້ອງ, ມັກຫຼືບໍ່ມັກກະຢູ່ທີ່ໃຈ ພໍ່ແມ່ພີ່ນ້ອງນະ. ຈັ່ງໃດກະມື້ນີ້ມາເຮັດພາລະກິດຄືເກົ່າ ພໍ່ແມ່ພີ່ນ້ອງເນາະ. ນ້ອງລອຍເພິ່ນບໍ່ສະບາຍ ກະເລີຍຊື້ຢາມາໃຫ້. ໄດ້ຍິນວ່າບໍ່ສະບາຍມື້ວານນີ້ ເປັນ ບໍ່ຮູ້ວ່າເປັນຫວັດ ຫຼື ເປັນອັນນີ້ແຫຼະ. ໄດ້ຍິນຊ່ອງບ່າວບາງເພິ່ນຝາກມາບອກວ່າຊື້ຢາດີຫວັດ ແລະ ດີໄຂ້ເນາະ ສອງຢ່າງ. ອັນນີ້ກະເງິນຂອງຄຸນພໍ່ຈະລູນນັ້ນແຫຼະ ພີ່ນ້ອງ, ເພິ່ນໄດ້ຊ່ອຍມາ ເພິ່ນໃຫ້ຊ່ອຍຊື້ບາງສິ່ງບາງຢ່າງ. ມື້ນີ້ມີເຊີໄພນ້ອງລອຍນຳ ພີ່ນ້ອງ, ກະຢາດີຫວັດ ພີ່ນ້ອງ. ອັນນີ້ດີຫວັດ ພາສາປາກິດນະ. ອັນນີ້ກະຊາລາ ຊາຣາເນາະ, ກະບໍ່ຮູ້ວ່າມັນຊິຖືກກັບເພິ່ນບໍ່ ແຕ່ບ່າວນົງກິນຕົວນີ້ແຫຼະເປັນຫວັດ. ຂໍໃຫ້ປະຕິບັດຕາມຄຸນໝໍເພິ່ນບອກ, ເວົ້າງ່າຍໆ ກໍຄືກິນເຊົ້າ ທ່ຽງ ແລງ 4 ຊົ່ວໂມງລະກິນໂລດ ພີ່ນ້ອງ, ສອງເມັດນະ. ແລ້ວກໍມີອີກຢ່າງໜຶ່ງ ພີ່ນ້ອງ ຊິມາບອກວ່າ ນີ້ ພີ່ນ້ອງ ນີ້ ເຫັນບໍ່? ພໍ່ແມ່ພີ່ນ້ອງວ່າຫຍັງນີ້ ພີ່ນ້ອງ? ນີ້ ນ້ອງລອຍຍັງບໍ່ຮູ້ວ່າຊິເອົາອັນນີ້ເຊີໄພເພິ່ນ ພີ່ນ້ອງ, ຊິເອົາອັນນີ້ເຊີໄພເພິ່ນ ໂດຍຊິເອົາໄວ້ໃນຖົງ ພີ່ນ້ອງເນາະ, ຊິເອົາໄວ້ໃນຖົງ ເພາະວ່າມື້ເຊົ້ານີ້ໄປຊື້ໃຫ້ເພິ່ນ ພີ່ນ້ອງ, ກະພໍ່ຈະລູນເພິ່ນນັ້ນແຫຼະເນາະ. ຄຸນພໍ່ເພິ່ນກະເປັນຫ່ວງເປັນໃຍ ສິ່ງໃດທີ່ນ້ອງລອຍຢາກໄດ້ ເພິ່ນກະຊື້ໃຫ້. ຄິດຊະວ່າຄົນເຮົາຍ້ອນບໍ່ມີຈຶ່ງຢາກໄດ້ ຍ້ອນບໍ່ມີ ຍ້ອນ ແຕ່ວ່າຊິໃຫ້ຫາເກັ່ງຄືຜູ້ອື່ນ ນ້ອງລອຍກະເພິ່ນບໍ່ເກັ່ງແຮງ ພີ່ນ້ອງ. ຖ້າຄົນທີ່ເຂົ້າໃຈຈະເຂົ້າໃຈ ພີ່ນ້ອງນະ, ຖ້າຄົນຈະ ກະບໍ່ຮູ້ແຫຼະ ແຕ່ລະຄົນມັນບໍ່ຄືກັນເນາະ. ບໍ່ວ່າກັນນະ. ອັນນີ້ຄືພໍ່ເພິ່ນອີ່ຕົນສົງສານ ມັນກະມີຜູ້ຮັກຜູ້ບໍ່ຮັກປະປົນກັນໄປ ມັນເປັນເລື່ອງທຳມະດາໄປ ພີ່ນ້ອງ. ບ່າວນົງເຂົ້າໃຈສັດຈະທຳຂອງໂລກ ມີກຽດມີຊັງ ເອີ້ນວ່າສຸກທຸກ ສັນລະເສີນ ຍ້ອງຍໍ ມັນກະທຳມະດາ ເລື່ອງໝູ່ນີ້ ມັນຕ້ອງພໍ້ກັບທຸກຄົນຢູ່ແລ້ວ ທຸກຄົນກໍຕ້ອງເຈີ ທຳມະດາ ເປັນເລື່ອງທຳມະດາ. ບ່າວນົງເອີ້ນວ່າ ກໍຊິວ່າຈັ່ງໃດແຫຼະ ພໍຮູ້ຊີວິດຂອງມະນຸດຢູ່ແລ້ວວ່າ ເລື່ອງໝູ່ນີ້ເຮົາຕ້ອງຮັບໄດ້ ມັນມີຜູ້ມັກຜູ້ບໍ່ມັກ ສຸກທຸກປະປົນກັນໄປ ມີຜູ້ມັກຜູ້ຊັງທຳມະດາ. ມື້ນີ້ກໍເລີຍຊິເອົາອັນນີ້ມາເຊີໄພເພິ່ນແຫຼະ ພີ່ນ້ອງນະ, ບໍ່ເວົ້າຫຼາຍ ຢ່າກັນຫ່າງ. ເຊີໄພເພິ່ນແບບວ່າຊື້ຢາມາໃຫ້ ແຕ່ວ່າຊິເອົານີ້ໃສ່ໄວ້ນີ້ ໃຫ້ເພິ່ນແບບເປີດຢາຂຶ້ນມາ ຮະ ອີຫຍັງອັນນີ້ ອັນນາ ພີ່ນ້ອງເນາະ. ຊິລອງເຊີໄພວ່າເພິ່ນຊິຕື່ນເຕັ້ນບໍ່ ພີ່ນ້ອງເນາະ. ອັນນີ້ກໍ 200,000 ກີບເດີພໍ່ແມ່ພີ່ນ້ອງ 200,000 ກີບ ເພາະມື້ວານນີ້ 250,000 ເພິ່ນວ່າ 200,000 ປາຍ ກໍຄິດວ່າ 250,000 ແລ້ວເພິ່ນກໍເລີຍ ບ່າວນົງໄປຊື້ຄົນແລກເລີຍ ເພິ່ນກໍເລີຍຄິດວ່າຮັບໂຊກຮັບໝານກໍບໍ່ຮູ້ແຫຼະ ແຕ່ວ່າຮ້ານຄ້າເພິ່ນ ເພິ່ນເວົ້າຈັ່ງຊີ້ ຊື້ໃຫ້ເມຍບໍ່? ເອົາໂກຍວ່າ ພໍ່ແມ່ພີ່ນ້ອງ ດຽວຊິເປີດຄລິບໃຫ້ເບິ່ງທ້າຍໆພຸ້ນແຫຼະ ຄລິບທ້າຍໆ ຕອນບ່າວນົງໄປຊື້ ເພິ່ນວ່າຊື້ໃຫ້ເມຍບໍ່ ເພິ່ນວ່າຊັ້ນ ບ່າວນົງກໍເລີຍວ່າບໍ່ ຊື້ໃຫ້ນ້ອງ ພໍ່ແມ່ພີ່ນ້ອງນະ ດຽວຊິເຊື່ອງໄວ້ນີ້ແຫຼະ ພໍ່ແມ່ພີ່ນ້ອງ ແອບໆໄວ້ ເອີ້ນວ່າເຊີໄພເນາະ ຄັນເຫັນຈະແຈ້ງມັນຊິບໍ່ຕື່ນເຕັ້ນນະ. ດຽວໄປເບິ່ງບັນຍາກາດນຳກັນພີ່ນ້ອງ. ຕອນນີ້ອ້າຍລາວເພິ່ນກໍມາເອົາສິ່ງຂອງມາໃຫ້ ໜ້າຈະເປັນໄຂ່ຂະໜົມປະມານນີ້ແຫຼະພີ່ນ້ອງນະ. ອັນນີ້ກໍຂອບມົກຂອບໃຈ ຂອບພະຄຸນລຸງຄູນ ພໍ່ແມ່ພີ່ນ້ອງ ອີກຄັ້ງທີ່ໄວ້ວາງໃຈບ່າວນົງ. ຖ້າບ່າວນົງເຮັດຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເນາະ. ສິ່ງໃດທີ່ບ່າວນົງຊັກຊ້າວ່າຊັ້ນເຖາະ ພໍ່ແມ່ພີ່ນ້ອງ ຂໍໂທດຂໍອະໄພ. ອັນນີ້ກະຢານີ້ກະປະມານ 30,000 ກີບ ແຫວນນີ້ກະປະມານ 200,000 ກີບ ພໍ່ແມ່ພີ່ນ້ອງ. ແລ້ວກະຢາ ບໍ່ແມ່ນ ສິ່ງຂອງທີ່ພໍ່ຈະລຸນເພິ່ນສົ່ງໃຫ້ ບ່າວນົງກະ ພໍ່ຈະລຸນເພິ່ນກໍອອກໃຫ້ ພໍ່ແມ່ພີ່ນ້ອງ ປະມານ 200 ນັ້ນແຫຼະ 180 ນັ້ນແຫຼະ ອີກ 20 ບາດກະໃຫ້ເພິ່ນຄ່າໂອນນະພີ່ນ້ອງ ຄ່າໂອນໃຫ້ວ່າຊັ້ນເຖາະເນາະ ເອີ້ນວ່າຄ່າໂອນ ຄ່າທຳນຽມນະ ພໍ່ແມ່ພີ່ນ້ອງ ກໍເລີຍ ກໍຫຼາຍບາດເຕີບ ພໍ່ແມ່ພີ່ນ້ອງ. ໂຕນີ້ກັບຢານີ້ເກືອບປະມານ 500-600 ພໍ່ແມ່ພີ່ນ້ອງ. ແລ້ວກໍພໍ່ເພິ່ນກໍໃຫ້ຄ່ານ້ຳມັນບ່າວນົງ 200 ບາດ ພໍ່ແມ່ພີ່ນ້ອງ 200 ບາດເດີ ບໍ່ໄດ້ຫຼວງບໍ່ໄດ້ຫຼາຍ ແຕ່ສຳລັບບ່າວນົງນະຫຼາຍ ເພາະວ່າບ່າວນົງໃສ່ນ້ຳມັນ ມັນເປັນມໍໄຊ ເພາະບ່າວນົງຈະຊື້ເປັນແກນລອນໄວ້ ເກັບໄວ້ໃນເຮືອນ ຊື້ຄັ້ງດຽວແບບແກນລອນໃຫຍ່ໆ ບ່າວນົງຈະໄດ້ແບບວ່າ ຄັນຊິອອກໄປແລ້ວເຕີມນ້ຳມັນໄປເລີຍ ບໍ່ຕ້ອງແລ່ນເຂົ້າໄປໃນເມືອງ. ຄັນແລ່ນໄປເຂົ້າໃນເມືອງນະ ໄປກັບນະ ມັນກໍເບິດໄປແລ້ວເກືອບ 50 ບາດແລ້ວພີ່ນ້ອງນະ. ບາງຄົນກໍວ່າ ວ່າແຫຼະ ບ່າວນົງໄດ້ຄ່ານ້ຳມັນນຳ ກໍບໍ່ຕິ ຖືກແຫຼະເພິ່ນເວົ້າ ແຕ່ວ່າມັນກະແຄ່ຄ່ານ້ຳມັນໄປພີ່ນ້ອງ ແຕ່ວ່າມັນກະຫຼາຍສຳລັບບ່າວນົງ ເພິ່ນໃຫ້ກະເອົາ ບໍ່ປະຕິເສດໄປພີ່ນ້ອງ. ທຸກຢ່າງມັນກະຕ້ອງຂັບເຄື່ອນດ້ວຍເງິນ ຍອມຮັບວ່າມັນກະຂັບເຄື່ອນດ້ວຍເງິນເນາະ. ຈັ່ງໃດກະຂອບມຸກຂອບໃຈ ຂອບພະຄຸນຫຼາຍໆ ລຸງຈະລູນເນາະ. ແລ້ວກະຊິເອົາເງິນໃຫ້ເພິ່ນແດ່ 100,000 ໄປພີ່ນ້ອງ ເຫຼືອ ມັນເຫຼືອໄປພີ່ນ້ອງ. ທີ່ຈິງມັນກໍບໍ່ຮອດແສນ ບ່າວນົງກໍໃຫ້ເພິ່ນເລີຍ 100,000 ເນາະ. ເອົ້າ ບັດນີ້ໄປເບິ່ງບັນຍາກາດນຳກັນ ພໍ່ແມ່ພີ່ນ້ອງ ໄປເບິ່ງບັນຍາກາດນຳກັນ. ດຽວຊິເອົາເງິນໃສ່ນຳ ພໍ່ແມ່ພີ່ນ້ອງ ເອົາເງິນໃສ່ນຳ. ທີ່ຈິງນະ ພໍ່ຈະລູນເພິ່ນໃຫ້ 200 ກໍປະມານ 150,000 ນີ້ແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າບ່າວນົງຊິເອົາໃຫ້ເພິ່ນ 100,000 ນະ. ອັນນີ້ຄື 200 ເດ້ ພໍ່ແມ່ພີ່ນ້ອງ. ມັນວ່າຫຼາຍບໍ່ ກະສຳລັບຜູ້ມີເພິ່ນກໍວ່າຫຼາຍ ສຳລັບຜູ້ມີເພິ່ນກໍວ່າໜ້ອຍ ແຕ່ບ່າວນົງນີ້ວ່າຫຼາຍ ເພາະມັນບໍ່ມີ. ນີ້ຊິເອົາເງິນໃສ່ໃຫ້ເພິ່ນນຳ ລືມບອກໃຫ້ພີ່ນ້ອງ ມັນເຫຼືອນັ້ນແຫຼະ. ເຫຼືອບໍ່ເຫຼືອບໍ່ຮູ້ ແຕ່ວ່າບ່າວນົງໃຫ້ເພິ່ນຊະ ໃຫ້ເພິ່ນເປັນຂວັນກຳລັງໃຈ. ເພາະວ່າເຄື່ອງກຳລັງມາກໍໂອນໄປແລ້ວ ປະມານ 120 ບາດ ໂອນໃຫ້ເພິ່ນ ກໍຍັງເຫຼືອອີກ ເພາະວ່າມັນສົ່ງສອງລັອດ ພີ່ນ້ອງ ຈາກໂຕຈັງຫວັດສະຫວັນນະເຂດຫາບ່າວນົງອີກລັອດໜຶ່ງ ກໍເອີ້ນວ່າຖ້ຽວໜຶ່ງນະ. ມື້ແລງໜ້າຈະເຖິງຄ່ຳໆພຸ້ນແຫຼະ ມັນກໍເລີຍສອງຖ້ຽວແດ່. ຄັນຊິໄປຮັບເອງຢູ່ມຸກດາຫານ ໂອ້ ຄ່າໃຊ້ຈ່າຍມັນແຮງຫຼາຍ ພີ່ນ້ອງ ຄ່າໃຊ້ຈ່າຍແພງ ເກືອບເປັນພັນພຸ້ນແຫຼະ. ທ່ຽວໄປມາບໍ່ແມ່ນທຳມະດາ. ດີເຮົາສົ່ງເອົາແບບນີ້ ຕາມຂົນສົ່ງ ສາກະຢາມັນ ເອີ້ນວ່າມາອາທິດລະເທື່ອ 7 ວັນມາເທື່ອໜຶ່ງ ພີ່ນ້ອງນະ. ໄປນະ ມັນໂຜ່ໃຫ້ເຫັນແລ້ວບໍ່ໄດ້ ພີ່ນ້ອງ ປິດ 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 ປິດເປັນຄວາມລັບ ປິດເປັນຄວາມລັບໄປ ພີ່ນ້ອງ. ເອົ້າ ໃຫ້ພີ່ນ້ອງໄປເບິ່ງບັນຍາກາດນຳກັນ. ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ. ເຮົາມາຫາຮ້ານທີ່ເຮົາ ສະບາຍດີເດີພໍ່ແມ່ພີ່ນ້ອງ. ສະບາຍດີ ມາເບິ່ງຄືເກົ່າ ແຕ່ກະຊື້ແດ່ມື້ນີ້ ອັນເປັນວົງນ້ອຍໆ ເມື່ອວານນີ້ ແຕ່ລະກະວົງ 200,000 ທີ່ເອື້ອຍວ່າ. ແມ່ນ ແຕ່ຕົວບ່ວງໃຫຍ່ຫັ້ນບໍ ຕົວທີ່ລາວເບິ່ງວານນີ້ຫັ້ນບໍ? ແມ່ນ ມັນເປັນເງິນ ຫຼືມັນເປັນຫຍັງ? ມັນເປັນເງິນໃດ ເງິນບ້ານເຮົານີ້ແຫຼະ. ໂອ້ ນີ້ຕົວລາວເບິ່ງ ຄັນສ່ຳກັນຕິເນາະ. ແມ່ນ ແຕ່ວ່າຂ້າງໜຶ່ງນ້ອຍ ຂ້າງໜຶ່ງໃຫຍ່ ສ່ຳກັນ. ມັນເປັນເງິນ. ເມຍເຈົ້າບໍ່ ຫຼືບໍ່ແມ່ນ? ບໍ່ແມ່ນເມຍ. ຊື້ໃຫ້ເຂົາເຈົ້າບໍ່? ເອີ ຊື້ໃຫ້ເພິ່ນ. ຫຼຸດໃຫ້ໄດ້? ຫຼຸດບໍ່ໄດ້. ເປັນເງິນໄດ້ກຳໄລໜ້ອຍດຽວນະ. ມາຕໍ່ຫຼຸດນຳເພິ່ນ. ເທົ່າໃດກໍເອີຍ? 200,000 ກີບ. ເອີ 200,000 ກີບນະ. ຕົວນີ້ບໍ່? ອ່ະ ຈ່າຍເງິນໃຫ້ເພິ່ນ 200,000 ໂດຍ ເປັນເງິນນະ. ແຕ່ຕອນນັ້ນງາມເນາະ ສີທອງ ແຕ່ວ່າມັນກໍເປັນຂອງເກ ເກຕົວນີ້. ເອີ ຂອງເກ ຂອງປະດັບ. ຕົວນີ້ເງິນ ເງິນແທ້ບໍ່? ແມ່ນ. ເອີ ເງິນແທ້ ເງິນບ້ານເຮົາ. ເງິນບ້ານເຮົາ ຂາຍຄືນໄດ້ ແຕ່ວ່າລາຄາມັນກໍຕົກຕອນຂາຍ. ຕາມອາຍຸ ຕາມອາຍຸການເນາະ. ແມ່ນ. ໂດຍໆ ອ່ະ ຂອບໃຈ ຂອບໃຈ. ໄດ້ຄືກັນ. ໂອເຄ ໃຫ້ພີ່ນ້ອງມາຊື້ໃຫ້ເພິ່ນແລ້ວ ຕອນນີ້ກໍຊິໄດ້ກັບ ເພາະວ່າຊິໄດ້ໄປທຸລະຕໍ່ຕອນແລງໆພຸ້ນແຫຼະ ພີ່ນ້ອງ ຈັ່ງຊິໄດ້ໄປໃຫ້ເພິ່ນ. ສຳຮອງໄວ້ແລ້ວ. ຂໍອະນຸຍາດ. ນັ້ນລະເມຍເຈົ້າບໍ່ຢາກໃຫ້ຕົກແລງເນາະ ຍາມໜ້າຄັນໄດ້ລົງໄປຢູ່ນາ. ຢ້ານແຕ່ມັນຕົກເດ້ພີ່ນ້ອງ ມັນນ້ອຍໂພດ. ນີ້ ຕົກນີ້ ເອົາ ເສຍຫາຍຫຼາຍແສນ 200,000 ເດ້ພີ່ນ້ອງ. ເອົ້າ ມື້ນີ້ກໍຊິສ່ຳນີ້ກ່ອນ.